ອົງການປົກຄອງນະຄອນຫຼວງວຽງຈັນ ສາທາລະນະລັດປະຊາທິປະໄຕປະຊາຊົນລາວ ຮ່ວມກັບອົງການປົກຄອງແຂວງເສສວນ ສາທາລະນະລັດປະຊາຊົນຈີນ ຈັດກອງປະຊຸມເພື່ອປຶກສາຫາລື, ສົ່ງເສີມ ແລະ ແລກປ່ຽນການສຶກສາ, ເສດຖະກິດການຄ້າ ຢູ່ນະຄອນຫຼວງວຽງຈັນ, ໂດຍມີທ່ານ ສິລິລາດ ທົງສິນ ທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານນາງ ຊື ຊຽວລິນ ເຈົ້າແຂວງແຂວງເສສວນ, ມີພາກສ່ວນກ່ຽວຂ້ອງເຂົ້າຮ່ວມ. ໂອກາດນີ້, ທ່ານ ສິລິລາດ ທົງສິນ ທອງເພັງ ໄດ້ໃຫ້ຮູ້ວ່າ ກອງປະຊຸມຄັ້ງນີ້ເປັນຂີດໝາຍສຳຄັນໃນການເຕົ້າໂຮມກຳລັງແຮງ ເພື່ອຮ່ວມກັນຊຸກຍູ້ ແລະ ລົງເລິກການຮ່ວມມືພັດທະນາວຽກງານການສຶກສາ, ເສດຖະກິດການຄ້າແບບຮອບດ້ານລະຫວ່າງລາວ ແລະ ຈີນ, ກໍຄືນະຄອນຫຼວງວຽງຈັນ ແລະ ແຂວງເສສວນ, ເຊິ່ງມີເປົ້າໝາຍເພື່ອເພີ່ມທະວີ ແລະ ການຂະຫຍາຍຕົວຮອບດ້ານໃນຂົງເຂດການສຶກສາ ແລະ ເສດຖະກິດການຄ້າ ໃຫ້ໄດ້ຮັບການຂະຫຍາຍຕົວເປັນແຕ່ລະໄລຍະ. ພ້ອມນີ້, ກອງປະຊຸມໄດ້ພ້ອມກັນສົນທະນາ ແລະ ປຶກສາຫາລື ແລກປ່ຽນບົດຮຽນຮ່ວມກັນ, ຖືເປັນອີກໂອກາດໜຶ່ງເພື່ອສ້າງເວທີໃຫ້ພາກລັດ, ພາກເອກະຊົນ, ກໍຄືບັນດານັກທຸລະກິດຂອງນະຄອນຫຼວງວຽງຈັນ ແລະ ແຂວງເສສວນ ໄດ້ມີໂອກາດພົບປະ, ສ້າງສາຍພົວພັນອັນສະໜິດສະໜົມ, ກໍຄືສ້າງຄູ່ຮ່ວມຍຸດທະສາດດ້ານການສຶກສາ, ດ້ານເສດຖະກິດການຄ້າຮ່ວມກັນ, ເພື່ອປະກອບສ່ວນເຮັດໃຫ້ການພັດທະນາເສດຖະກິດສັງຄົມຂອງສອງພັກ, ສອງລັດ, ໂດຍສະເພາະກໍແມ່ນນະຄອນຫຼວງວຽງຈັນ ແລະ ແຂວງເສສວນ ໃຫ້ມີຄວາມເຂັ້ມແຂງຍືນຍົງຕໍ່ໄປພ້ອມກັນ, ແນໃສ່ເຮັດໃຫ້ປະຊາຊົນສອງປະເທດໄດ້ມີການພັດທະນາໃນຮູບແບບທັນສະໄໝຂຶ້ນເທື່ອລະກ້າວ. ທ່ານ ສິລິລາດ ທົງສິນ ທອງເພັງ ໄດ້ໃຫ້ຮູ້ຕື່ມວ່າ, ສຳລັບການພັດທະນານະຄອນຫຼວງວຽງຈັນໃນໄລຍະໃໝ່ ແມ່ນສ້າງໃຫ້ເປັນຫົວໜ່ວຍຍຸດທະສາດໜຶ່ງທີ່ເຂັ້ມແຂງຂອງປະເທດ, ເປັນສູນກາງທາງດ້ານການເມືອງ, ຄວາມໝັ້ນຄົງ, ເສດຖະກິດ, ວັດທະນະທຳສັງຄົມ, ການສຶກສາ, ຄວາມອັດສະລິຍະວິທະຍາສາດ, ເຕັກໂນໂລຊີ ແລະ ເຊື່ອມໂຍງກັບພາກພື້ນສາກົນ, ສ້າງເກົ້າຕົວເມືອງໃນນະຄອນຫຼວງວຽງຈັນໃຫ້ເຂັ້ມແຂງຮອບດ້ານ ແລະ ສ້າງທຸກບ້ານໃຫ້ເປັນບ້ານພັດທະນາ. ໃນຕອນທ້າຍ ໄດ້ມີພິທີລົງນາມໂຄງການການສຶກສາດ້ານເສດຖະກິດການຄ້າທັງໝົດ 14 ສັນຍາ ແລະ ພິທີເປີດກິດຈະກຳການຊື້ຂາຍລົດຕື່ມອີກ